ຂໍສະແດງຄວາມຍິນດີກັບພີ່ນ້ອງກູ້ໄພໄທ ຫຼັງຈາກທີ່ມີຜົນງານປະຈັກຕາຢູ່ທີ່ເມືອງລ່ອງແຈ້ງ ກັບໄປເຖິງປະເທດ ມີໜັງສືແຈ້ງການໃຫ້ມາໄປຮັບ ທ່ານຜູ້ຊົມ ໄປຮັບມອບກຽດຕິບັດເຊີດຊູກຽດ ຈາກຈັງຫວັດເລີຍນະທ່ານຜູ້ຊົມ FC ແຟນຄລັບ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນໃນຄັ້ງນີ້ ຈະພາທຸກຄົນໄປຕິດຕາມການໃຊ້ຊີວິດ ຫຼັງຈາກທີ່ພີ່ນ້ອງກູ້ໄພໄທເພິ່ນໄດ້ກັບໄປຮອດບ້ານຮອດເຮືອນ ໄປປະຕິບັດໜ້າທີ່ຕາມທີ່ພາລະໜ້າທີ່ຕົນເອງມີ ທ່ານຜູ້ຊົມ. ເລື່ອງລາວທີ່ກ່ຽວຂ້ອງກັບກູ້ໄພ ບາງທ່ານບາງຄົນກໍໄດ້ງຽບໄປຈາກຈໍເຣດາສື່ສັງຄົມອອນລາຍຂອງປະເທດເຮົາ. ແຕ່ວ່າເມື່ອມື້ວານນີ້ເອງ ທ່ານຜູ້ຊົມ ເຫັນທາງອາລິຍາ ລົ້ມໄໝ ເພິ່ນໄດ້ອອກມາເຄື່ອນໄຫວ ເອົາໜັງສືໂຕໜຶ່ງເນາະ ເຊິ່ງມີກາຄຸດ ເຊິ່ງເປັນກາທີ່ສຳຄັນໃຊ້ທາງລາຊະການຂອງປະເທດໄທ ໄດ້ອອກມາໂພສເຄື່ອນໄຫວ. ຂ້ອຍກໍເລີຍເຂົ້າໄປອ່ານເຖິງເນື້ອໃນໃຈຄວາມ ມັນເປັນໃບເຊີດຊູກຽດ ທ່ານຜູ້ຊົມ ໃບເຊີດຊູກຽດ ຄ້າຍໆກັບໃບຍ້ອງຍໍບ້ານເຮົາຫັ້ນແຫຼະເນາະ ຜູ້ໃດສ້າງຄຸນງາມຄວາມດີ ກໍມີໃບຍ້ອງຍໍ ບໍ່ວ່າຈະຊັ້ນໜຶ່ງ ຊັ້ນສອງ ຊັ້ນສາມ ກໍແລ້ວແຕ່ຄວາມສຳຄັນຂອງພາລະກິດນັ້ນໆ. ຂ້ອຍຊິພະຍາຍາມອ່ານກໍແລ້ວກັນເດີທ່ານຜູ້ຊົມ ອາດຈະອ່ານຜິດອ່ານຖືກ. ອັນນີ້ເປັນສຳນັກງານປ້ອງກັນ ແລະ ບັນເທົາສາທາລະນະໄພຈັງຫວັດ ຝ່າຍຄຸ້ມຄອງໄພ ສາລາກາງຈັງຫວັດບຶງການ. ອັນນີ້ມອບໃຫ້ເຂົາເຈົ້າໄປຮັບ ເລື່ອງຂໍເຊີນຮັບມອບກຽດຕິບັດເຊີດຊູກຽດ ຮຽນນາງສາວອາລິຍາ. ອັນນີ້ມັນມີຫຼາຍຄົນໄດ້ຮັບນະ ແຕ່ວ່າຂ້ອຍຍົກຕົວຢ່າງໃຫ້ຟັງແຕ່ຄົນດຽວ ຄືອາລິຍາເນາະ. ຕາມທີ່ວ່າຊັ້ນ ຕາມທີ່ໄດ້ ໜັງສືນ້ອຍໂພດ ຕາມທີ່ທ່ານໄດ້ເດີນທາງເຂົ້າພື້ນທີ່ປະສົບໄພ ເພື່ອສົມທົບ ແລະ ສະໜັບສະໜູນກູ້ໄພ ກໍລະນີເກີດເຫດ ໂອ້ ກັບອັນນັ້ນລະເມືອນຳຢູ່ແຂວງເດີ ລະມາເອົາລົດເຮົາຢູ່ແຂວງ ຝົນຕົກໜັກຢ່າງຮຸນແຮງໃນພື້ນທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສປປ ລາວ ເປັນເຫດໃຫ້ນ້ຳປ່າໄຫຼຫຼາກ ແລະ ດິນໂຄນຖະຫຼົ່ມທະລັກເຂົ້າຖ້ວມພາຍໃນອຸໂມງຖ້ຳ ສົ່ງຜົນໃຫ້ມີຄົນງານຊາວລາວຕິດຢູ່ພາຍໃນຈຳນວນເຈັດຄົນ ໂດຍສາມາດໃຫ້ການຊ່ວຍເຫຼືອຄົນງານທີ່ຕິດໃນຖ້ຳອອກມາໄດ້ຢ່າງປອດໄພ. ຈັງຫວັດບຶງການພິຈາລະນາແລ້ວເຫັນວ່າ ການປະຕິບັດໜ້າທີ່ຂອງທ່ານເປັນການສະແດງອອກເຖິງຄວາມກ້າຫານ, ຄວາມເສຍສະຫຼະ ແລະ ຈິດວິນຍານແຫ່ງມະນຸດສະທຳ, ເຊິ່ງບໍ່ພຽງແຕ່ເປັນການຊ່ວຍເຫຼືອເພື່ອນມະນຸດ, ແຕ່ຍັງເປັນການສ້າງກຽດຕິພູມ, ຊື່ສຽງໃຫ້ແກ່ຈັງຫວັດບຶງການ ແລະ ປະເທດໄທ, ຕະຫຼອດຈົນເຖິງການກະຊັບຄວາມສຳພັນອັນດີລະຫວ່າງປະເທດ ເພື່ອເປັນຂວັນກຳລັງໃຈ, ເຊີດຊູກຽດໃຫ້ຄຸນງາມຄວາມດີ ແລະ ເປັນແບບຢ່າງທີ່ດີແກ່ສັງຄົມ. ຈຶ່ງຂໍເຊີນທ່ານເຂົ້າຮັບມອບກຽດຕິບັດເຊີດຊູກຽດຄຸນງາມຄວາມດີ ໃນວັນຈັນ ໃນວັນຈັນມື້ໃດເນາະ ຂ້ອຍກໍອ່ານຕົວເລກໄທບໍ່ອອກເນາະ. ໃນວັນຈັນນີ້ ເອົາກໍແລ້ວກັນເດີທ່ານຜູ້ຊົມ ທີ່ຫ້ອງປະຊຸມຊັ້ນ 7 ຫຼື ຊັ້ນ 4 ບັດນີ້ ສາລາກາງຈັງຫວັດບຶງການ. ທັງນີ້ມອບໝາຍໃຫ້ນາງສາວຕຶກ ເປັນຜູ້ດູແລກ່ຽວຂ້ອງກັບເລື່ອງນີ້ ທ່ານຜູ້ຊົມ. ຕາມທີ່ຂ້ອຍເຫັນແວບໆ ອອກມາກໍມີສອງຄົນ ມີອາລິຍາກັບແຟນຂອງເພິ່ນ ແລະ ຂ້ອຍກໍບໍ່ຮູ້ວ່າສະເພາະຂອງຈັງຫວັດບຶງການເນາະ ແລະ ຍັງທີມງານອື່ນໆທີ່ຢູ່ຕ່າງຈາກແຂວງນີ້ ຕ່າງຈາກຈັງຫວັດນີ້ ອັນນີ້ກໍບໍ່ຮູ້ວ່າທາງຈັງຫວັດເພິ່ນເຮັດ ເຮັດຈັ່ງໃດ ຄືກັນບໍ່? ອັນນີ້ມັນບໍ່ແມ່ນຂອງລັດຖະບານ ເປັນໃນນາມຂອງຈັງຫວັດ ທ່ານຜູ້ຊົມ ແຕ່ວ່າມັນມີຄຸນຄ່າບໍ່ທາງຈິດໃຈ? ມັນມີຄຸນຄ່າ 100% ຢູ່ແລ້ວ ມັນມີຄຸນຄ່າ 100% ບໍ່ວ່າຈະງານໃບກຽດຕິຄຸນ ໃບກຽດຕິບັດ ບໍ່ວ່າຈະນ້ອຍຈະໃຫຍ່ ບໍ່ວ່າຈະເປັນຂອງບ້ານ ຂອງເມືອງ ຂອງຈັງຫວັດ ລ້ວນແລ້ວແຕ່ມີຈິດໃຈ ລ້ວນແລ້ວແຕ່ມີ ດຽວ ສິ່ງດີ ໂອນໃຫ້ນະ ໃຫ້ກັບຈິດໃຈຜູ້ທີ່ກະທຳຄວາມດີຄັ້ງນີ້ ຕາມທີ່ຂຽນແລ້ວ. ອັນນັ້ນລະເມືອນຳຈຸແຂວງເດີ ລະມາເອົາລົດເຮົາຢູ່ແຂວງ ມາໃຫ້ເຊັນ ລະມີວຽກຕ້ອງໄດ້ໄປສົ່ງທີມງານກູ້ໄພໄປ ນອກຈາກຈະສ້າງຄຸນງາມຄວາມດີໃຫ້ກັບໂຕກູ້ໄພໄປຊ່ວຍແລ້ວ ຍັງສ້າງຄຸນງາມຄວາມດີ ສ້າງໃຫ້ມີເກີດມິດຕະພາບ ຄວາມຮ່ວມໄມ້ຮ່ວມມືລະຫວ່າງລາວ ແລະ ໄທຂຶ້ນຕື່ມ. ເລື່ອງນີ້ນະ ມັນບໍ່ແມ່ນແຕ່ສະເພາະເລື່ອງກູ້ໄພຕໍ່ກູ້ໄພ ແລກເລີ່ມນີ້ແມ່ນກູ້ໄພລາວ ກູ້ໄພໄທຮ່ວມມືກັນຊື່ໆ ກູ້ໄພລາວເປັນຜູ້ເຊີນມາ ແຕ່ວ່າຕໍ່ໆມານີ້ມັນກາຍເປັນເລື່ອງຂອງລະດັບລັດຖະບານແລ້ວເດ້ ເກີດການເປັນການພົວພັນກັນໂດຍບັງເອີນ ເຮັດໃຫ້ລັດຖະບານລາວກັບລັດຖະບານໄທຍິ່ງບໍ່ສາມາດນິ່ງນອນໃຈໄດ້ ຕ້ອງອອກມາເຄື່ອນໄຫວ ມອບກຽດຕິຄຸນ ມອບກຽດຕິບັດ ໃຫ້ກັບຫຼາຍຄົນຕາມໆມາ ໂດຍສະເພາະເປັນແບບຢ່າງທີ່ດີກໍຄືທາງບຶງການນີ້ ຢ່າງນ້ອຍໆມອບລະສອງຄົນ ແຕ່ຂ້ອຍບໍ່ຮູ້ກູ້ໄພທາງປະເທດໄທນີ້ ທີ່ມາຊ່ວຍນີ້ມັນມີທາງໃດແດ່? ທາງອັນນ່າ ອ້າຍມະນັດກໍຢູ່ທາງນະຄອນພະນົມບໍ? ບຶງການກໍຈະມີສອງຄົນ ມີອາລິຍາກັບແຟນຂອງເພິ່ນ ແລ້ວກັບອີກຜູ້ໃດຕື່ມ? ນ້ອງສົ້ມນີ້ກໍຢູ່ບຶງການບໍ່ ຫຼືຢູ່ໃສ? ແລ້ວກໍກັບອ້າຍຕ້າເດ້ ຕ້ານີ້ກໍຢູ່ທາງບຶງການບໍ? ອັນນີ້ຂ້ອຍບໍ່ແນ່ໃຈທ່ານຜູ້ຊົມເດີ. ຜູ້ໃດເປັນ FC ແຟນຄລັບທາງຊາວໄທ ກໍສາມາດຄອມເມັນກັນມາໄດ້ເນາະ ມາແລກປ່ຽນບົດຮຽນນຳກັນວ່າເຂົາເຈົ້າໄດ້ຮັບຈັກຄົນ ແລະແຕ່ລະຄົນຢູ່ຈັງຫວັດດຽວກັນບໍ່ ຫຼືວ່າກູ້ໄພໄທທີ່ມາ 20 ປາຍກວ່າຄົນນີ້ມາຊ່ວຍເຫຼືອຖ້ຳຢູ່ທີ່ລ່ອງແຈ້ງນີ້ ຈະສາມາດໄປຮັບນຳກັນໄດ້ໝົດບໍ່ຢູ່ທີ່ມຸກດາຫານ ຫຼືວ່າມຸກດາຫານເຂົາເຈົ້າມອບໃຫ້ແຕ່ຄົນຂອງຈັງຫວັດຂອງຕົວເອງ ຂອງແຂວງຕົວເອງ ທີ່ສ້າງຄຸນງາມຄວາມດີຢູ່ນອກປະເທດ ມັນຈະເປັນແບບນີ້ຫຼືບໍ່ເນາະ ທ່ານຜູ້ຊົມ FC ແຟນຄລັບ? ກໍຕ້ອງສະແດງຄວາມຍິນດີນຳກູ້ໄພໄທດ້ວຍ ທ່ານຜູ້ຊົມ ໂດຍສະເພາະອາລິຍາກັບແຟນຂອງເພິ່ນ ທີ່ເຫັນໂພສອອກມາລຽບຮ້ອຍແລ້ວລະ ເຮັດດີຕ້ອງໄດ້ຮັບຄຳຍື່ນຍໍ ຄຳຍ້ອງຍໍສັນລະເສີນເນາະ. ຄັນກໍລະນີວ່າເຮັດບໍ່ດີກໍຊິມີແຕ່ຄຳແຊ່ງຄຳປະຈານຈາກໂລກສັງຄົມໂຊຊຽວ. ອັນນີ້ເຂົາເຈົ້າເຮັດດີ ກໍຕ້ອງສະແດງຄວາມຍິນດີນຳ ກໍຫວັງວ່າໃນອະນາຄົດພາຍພາກໜ້າ ກູ້ໄພລາວໄທຈະໄດ້ຮັບຄວາມຮ່ວມໄມ້ຮ່ວມມືກັນຍິ່ງໆຂຶ້ນໃຫ້ມັນຫຼາຍກວ່າເກົ່າເນາະ. ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຕໍ່ເຫດການນີ້ ຢາກຈະແລກປ່ຽນບົດຮຽນ ກໍສາມາດແລກມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ບໍ່ເວົ້າຫຼາຍຢາຍຫ່າງ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ໃນຄລິບໜ້າ. ບາຍບາຍ.